ທ່ານ ຄຳສອນ ກິດຕິພັນ ຮັບໜ້າທີ່ໃໝ່ເປັນຫົວໜ້າຫ້ອງວ່າການເມືອງ. ເມືອງປະທຸມພອນຍົກຍ້າຍທ່ານ ຄຳສອນ ກິດຕິພັນ ກຳມະການພັກເມືອງ, ອະດີດຫົວໜ້າຫ້ອງການພາຍໃນເມືອງ ໄປຮັບໜ້າທີ່ໃໝ່ເປັນຫົວໜ້າຫ້ອງວ່າການເມືອງ ໃນວັນທີ 9 ພຶດສະພາ 2025 ນີ້ ໂດຍປະຕິບັດຕາມມະຕິຕົກລົງຂອງຄະນະປະຈຳພັກແຂວງຈຳປາສັກ ສະບັບເລກທີ 326/ຄຈພຂຈສ ລົງວັນທີ 21 ເມສາ 2025 ວ່າດ້ວຍການຮັບຮອງການແບ່ງງານ, ແບ່ງຄວາມຮັບຜິດຊອບພາຍໃນຄະນະບໍລິຫານງານພັກເມືອງປະທຸມພອນ ສະໄໝທີ 9 ເຊິ່ງມີພິທີມອບຮັບໜ້າທີ່ຢ່າງເປັນທາງການ ລະຫວ່າງທ່ານ ສີສະໜົນໄຊ ສີສະຫວ່າງວົງ ກຳມະການພັກເມືອງ, ຫົວໜ້າຫ້ອງວ່າການເມືອງຄົນເກົ່າ ແລະ ທ່ານ ຄຳສອນ ກິດຕິພັນ ຫົວໜ້າຫ້ອງວ່າການເມືອງຄົນໃໝ່, ໂດຍຊ້ອງໜ້າ ທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ, ທ່ານ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ຕະຫຼອດຮອດພະນັກງານລັດຖະກອນທັງໝົດຂອງຫ້ອງວ່າການເມືອງປະທຸມພອນ ເຂົ້າຮ່ວມເປັນສັກຂີພິຍານ.